ບັນຍາກາດ ແລະ ແສງທຽນນັບຫຼາຍພັນດວງທີ່ສົ່ງແສງສະຫວ່າງທ່າມກາງທຳມະຊາດ ແລະ ທ່າມກາງຄວາມມືດທີ່ຊາວພຸດໄດ້ມີການໄຕ້ທຽນບູຊາທຳ ໃນງານປະຕິບັດທຳທີ່ວັດປ່າວັງຊ້າງທຳມາຣາມ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ. ງານປະຕິບັດທຳ ແລະ ໄຕ້ທຽນບູຊາທຳ 2568 ດວງ ທີ່ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີມວນຊົນຊາວພຸດເດີນທາງເຂົ້າຮ່ວມເປັນຈຳນວນຫຼວງຫຼາຍ ຈາກທຸກສາລະທິດ ຢູ່ທີ່ວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ ໂດຍໄດ້ຈັດຂຶ້ນໃນວັນທີ 13 ຫາວັນທີ 14 ກັນຍາ 2025 ທີ່ຜ່ານມານີ້ ຢູ່ທີ່ເດີ່ນຕໍ່ໜ້າພະເຈົ້າໃຫຍ່ແກະສະຫຼັກເກົ່າແກ່ນັບພັນປີ. ໂດຍງານຄັ້ງນີ້ໄດ້ຮັບຄວາມເມດຕາເຂົ້າຮ່ວມຈາກພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພະເຖລານຸເຖລະ ປະທານ ອວສ ແຂວງວຽງຈັນ, ປະທານ ອວສ ເມືອງໂພນໂຮງ ພ້ອມດ້ວຍພະສົງສາມະເນນຈາກນະຄອນຫຼວງວຽງຈັນ ແລະ ເຂດໃກ້ຄຽງເຂົ້າຮ່ວມ. ຝ່າຍຄາລະວາດເຂົ້າຮ່ວມໂດຍທ່ານ ວິໄລວົງ ບຸດດາຄຳ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ພ້ອມດ້ວຍການນຳຂັ້ນແຂວງ, ຂັ້ນເມືອງ, ອຳນາດການປົກຄອງບ້ານ ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງຫຼວງຫຼາຍ. ໂດຍກ່ອນຈະກ້າວເຂົ້າສູ່ພິທີປະຕິບັດທຳ ແລະ ໄຕ້ທຽນບູຊາທຳ, ພະເຖລານຸເຖລະໄດ້ນຳພາຍາດໂຍມຊາວພຸດຕັ້ງແຖວຍ່າງຈົງກົມ ເພື່ອໃຫ້ມີສະຕິທຸກບາດກ້າວຍ່າງ ແລະ ຝຶກໃຫ້ຮູ້ສຶກໂຕໃຫ້ຕໍ່ເນື່ອງຈາກການຍ່າງຕາມທາງຂຶ້ນຫາພະລານຫີນເນີນສູງເທິງວັດ ແລ້ວຍ່າງກັບມາສູ່ຕໍ່ໜ້າພະເຈົ້າໃຫຍ່ພັນປີ ກ່ອນເຂົ້າສູ່ພິທີສູດປະລິຕະມຸງຄຸນ, ໄຫວ້ພະ, ໄຕ້ທຽນບູຊາທຳ ແລະ ຟັງທຳມະເທດສະໜາ. ສຳລັບວັດປ່າວັງຊ້າງທຳມາຣາມແຫ່ງນີ້, ຕາມການບອກເລົ່າຂອງສັດທາຍາດໂຍມຊາວພຸດຊາວບ້ານທີ່ຜູກພັນ ແລະ ເຄີຍມາຫົດນ້ຳສົງພະຢູ່ສະຖານທີ່ນີ້ໄດ້ເລົ່າວ່າ. ຫຼັງຈາກທີ່ພໍ່ແມ່ຄູບາອາຈານໄດ້ມາຢູ່ແລ້ວເນາະ ກະປະຊາຊົນຊາວບ້ານໂພນເງິນ ລືມເວົ້າໃຫ້ຟັງມື້ກີ້ນີ້ວ່າ ເປັນຫຍັງຈຶ່ງວ່າບ້ານໂພນເງິນເນາະ ເພາະວ່າໃນສະໄໝປົດປ່ອຍມາແລ້ວມີທະຫານເນາະ ທະຫານເພິ່ນອົບພະຍົບລົງມາ ແລ້ວບໍ່ມີບ່ອນຢູ່ ແລ້ວເພິ່ນກະແບ່ງໃຫ້ເປັນບ້ານໂພນເງິນເນາະ ແລ້ວເປັນບ້ານໂພນເງິນທີ່ວ່າມາຂຶ້ນກັບວັງຊ້າງ ວັງຊ້າງກະຂຶ້ນກັບບ້ານໂພນເງິນເນາະ ກະເລີຍກາຍເປັນວ່າວັງຊ້າງບ້ານໂພນເງິນເນາະ ບໍ່ແມ່ນວັງຊ້າງນາແພງແລ້ວ ເພາະວ່າແບ່ງເຂດກັນແລ້ວເນາະ. ຫຼັງຈາກທີ່ພໍ່ແມ່ຄູບາອາຈານມາຢູ່ ແລ້ວກໍຖືວ່າພັດທະນາຫຼາຍ ແລ້ວກໍໄດ້ຂ່າວໃຫ້ອອກຕົນຍາດໂຍມ ຜູ້ມີຈິດສັດທາເນາະ ຜູ້ເຫຼື້ອມໃສໃນພຸດທະສາສະໜາ ກໍໄດ້ ໂອ້ ເພິ່ນກໍໄດ້ມາຫຼາຍເນາະ ເກືອບຢາກວ່າທົ່ວໂລກເດ້ເນາະ ເກືອບຢາກວ່າທົ່ວໂລກ ບໍ່ແມ່ນແຕ່ຊາວລາວເຮົາ ເພາະວ່າສື່ຂອງເຮົາກໍອອກໄປທົ່ວໂລກເນາະ ກໍເຫັນຫຼາຍຊາດເຂົ້າມາ ເພິ່ນກໍພາກັນມາທ່ອງທ່ຽວ ແລ້ວກໍຂໍຂອບໃຈໃນທຸກໆທ່ານ ບໍ່ວ່າຈະເປັນນັກຂ່າວ ບໍ່ວ່າຈະເປັນອອກຕົນຍາດໂຍມທີ່ມີຈິດສັດທາ ທີ່ເຂົ້າມາໃນວັດວັງຊ້າງແຫ່ງນີ້ ມາຊ່ວຍກັນບູລະນະສ້າງສາໃຫ້ຈະເລີນຮຸ່ງເຮືອງເນາະ. ຂ້າພະເຈົ້າໃນນາມປະຊາຊົນຜູ້ໜຶ່ງເນາະ ທີ່ຮັກ ແລະກະສັດທາໃນສະຖານທີ່ແຫ່ງນີ້ ຂໍຕາງໜ້າໃຫ້ຊາວບ້ານໂພນເງິນ ຊາວບ້ານນາແພງ ແລະກະບ້ານອ້ອມຂ້າງຂອງເມືອງໂພນໂຮງ ແຂວງວຽງຈັນ ຂໍຂອບໃຈນຳຍາດຕິທຳທັງໃກ້ ແລະໄກ ທີ່ໄດ້ເຂົ້າມາຊ່ວຍເຫຼືອອຸ້ມຊູເນາະ ອຸປະຖຳຄ້ຳຊູ ບໍ່ວ່າຈະເປັນການນຳເນາະ ພາກລັດ ເພິ່ນກໍໃຫ້ຄວາມ ເພິ່ນເອີ້ນວ່າຈັ່ງໃດ ເພິ່ນກໍໃຫ້ຄວາມສຳຄັນຕໍ່ສະຖານທີ່ບູຮານ ແລະຄູບາອາຈານເນາະ. ອັນນີ້ຂ້າພະເຈົ້າກໍຂໍຂອບໃຈ ແລະຂໍອວຍພອນໃຫ້ທ່ານທັງຫຼາຍຈົ່ງມີສຸຂະພາບແຂງແຮງເນາະ ຂໍໃຫ້ພົບແຕ່ສິ່ງດີໆ ປາດຖະໜາສິ່ງໃດໃຫ້ໄດ້ສົມຄວາມມຸ່ງມາດປາດຖະໜາເນາະ ໃຫ້ພົບໃນທາງໂລກ ແລະທາງທຳເນາະ ສາທຸ ຂອບໃຈ. ວັດປ່າວັງຊ້າງທຳມາຣາມແຫ່ງນີ້ ເປັນວັດທີ່ພວມສ້າງໃໝ່ ໂດຍມີພະອາຈານສົມບູນ ວິລາວົງ ມາເປັນເຈົ້າອະທິການວັດ ນຳພາສ້າງສາໄດ້ພຽງ 1 ພັນສາ ແລະ ຍັງຕ້ອງສ້າງສາພັດທະນາຫຼາຍຢ່າງ ເພື່ອອຳນວຍຄວາມສະດວກແກ່ພະສົງສາມະເນນ ແລະ ຍາດໂຍມທີ່ມາທຳບຸນປະຕິບັດທຳ. ປັດຈຸບັນ ພະສົງສາມະເນນຈຳນວນຫຼາຍອົງທີ່ປະຈຳຢູ່ວັດແຫ່ງນີ້ ແມ່ນດຳລົງຊີບແບບທຳມະຊາດ ປາສະຈາກໄຟຟ້າ ແລະ ນ້ຳປະປາ, ເນື່ອງຈາກວ່າເປັນວັດປ່າທີ່ຕັ້ງຢູ່ຫ່າງໄກຈາກໝູ່ບ້ານ ທ່າມກາງພູຜາປ່າໄມ້ທີ່ອຸດົມສົມບູນ. ໃນຂະນະນີ້ ນອກຈາກການປະຕິບັດທຳແລ້ວ ຄືຄວາມຕັ້ງໃຈຂອງພະອາຈານຮ່ວມກັບການຈັດຕັ້ງບ້ານເນາະ ສຳຄັນກັບບ້ານໂພນເງິນ ເມືອງໂພນໂຮງ ເຖົ້າແກ່ແນວໂຮມ ເລັງເຫັນເຖິງຄວາມສຳຄັນ ແລະກະຈຳເປັນເພື່ອການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນເກົ່າແກ່ເນາະ ຈຶ່ງໄດ້ຕັ້ງກອງບຸນເພື່ອອຸທິດຫາບັນພະບຸລຸດເນາະ ອຸທິດຫາບັນພະບຸລຸດ ຜູ້ທີ່ໄດ້ເສຍສະຫຼະ ຜູ້ທີ່ໄດ້ເສຍສະຫຼະສະຕິປັນຍາເນາະ ເສຍສະຫຼະເຫື່ອແຮງ ໂອກາດຕ່າງໆ ແກະສະຫຼັກພະພຸດທະຮູບອັນສັກສິດຢູ່ໃນນີ້ກໍດີ ຫຼືວ່າໄດ້ມີບຸນສຳພັນກັບສະຖານທີ່ນີ້ກໍດີເນາະ ພ້ອມທັງກັບສັບພະສັດທັງຫຼາຍ ຈຶ່ງໄດ້ຕັ້ງໃຈເຈດຕະນາຕັ້ງກອງບຸນ ເພື່ອເປັນການອຸທິດເຖິງຄຸນຂອງຜູ້ມີພະຄຸນ. ນອກຈາກຕັ້ງກອງບຸນອຸທິດຫາບັນພະບຸລຸດແລ້ວ ຄືຄວາມຕັ້ງໃຈຂອງພະອາຈານກໍຄືໄດ້ໄຕ້ທຽນເນາະ ໄຕ້ທຽນບູຊາທຳເນາະ ເປັນການບູຊາຄຸນພະພຸດ ຄຸນພະທຳ ຄຸນພະສົງເນາະ ນະສະຖານທີ່ ເນື່ອງຈາກວ່າສະຖານທີ່ວັດປ່າວັງຊ້າງເຮົານີ້ຍັງບໍ່ທັນມີໄຟຟ້າເນາະ ຍັງເປັນສະຖານທີ່ປາສະຈາກເຄື່ອງທັນສະໄໝເນາະ ເຊິ່ງປັດຈຸບັນນີ້ເຮົາກໍຢູ່ແບບທຳມະຊາດ. 1 ປີຜ່ານມາ ພະອາຈານພ້ອມດ້ວຍຍາດໂຍມ ພ້ອມດ້ວຍສາມະເນນເນາະ ແລ້ວກະຢູ່ໃນສະຖານທີ່ແຫ່ງນີ້ນີ້ ຖືວ່າແມ່ນບໍ່ມີໄຟຟ້າ ແຕ່ກະຢູ່ດ້ວຍໃຈເນາະ. ສະນັ້ນຈຶ່ງໄດ້ເຫັນເຖິງຄວາມສຳຄັນໃນການໄຕ້ທຽນ ເພື່ອເປັນການບູຊາທຳ ແລະກະເສີມດວງຊະຕາລາສີເນາະ ເສີມບຸນເສີມບາລະມີໃຫ້ກັບອອກຕົນຍາດໂຍມ ເຊິ່ງອາດຕະມາພາບມີຄວາມຕັ້ງໃຈຢາກຈະໃຫ້ເປັນບຸນອັນສູງຂອງຜູ້ທີ່ໄດ້ມາຮ່ວມບຸນໃນຄັ້ງນີ້. ທ້າຍທີ່ສຸດນີ້ເນາະ ກໍຂໍອວຍໄຊໃຫ້ພອນກັບພໍ່ແມ່ຄູບາອາຈານທຸກອາດທຸກອົງທີ່ໄດ້ເມດຕາມາຮ່ວມໃນງານນີ້ ແລະກະຮ່ວມຟັງຄລິບນີ້ເນາະ ແລະກະຂໍອວຍໄຊໃຫ້ພອນກັບອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ທີ່ໄດ້ພາກັນຮ່ວມເປັນສ່ວນໜຶ່ງໃນການນ້ອມຖວາຍທຽນເນາະ ເພື່ອເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ແລະກະໄດ້ພ້ອມກັນມາຕັ້ງໃຈປະຕິບັດສິນປະຕິບັດທຳ ກໍຂໍຄວາມງອກງາມໃນຊີວິດ ຈົ່ງເກີດມີແດ່ອອກຕົນຍາດໂຍມ ເຈົ້າພາບເຈົ້າສັດທາທຸກຜູ້ທຸກຄົນ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ດ້ວຍບຸນດ້ວຍບາລະມີດ້ວຍກັນທຸກຄົນເທີ້ນ. ຫຼັງຈາກພິທີໄຕ້ທຽນບູຊາທຳ ແລະ ຮ່ວມປະຕິບັດທຳໃນຄ່ຳຄືນຂອງວັນທີ 13 ກັນຍາແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 14 ກັນຍາ 2025 ຍັງມີຊາວພຸດທະສາສະນິກະຊົນເດີນທາງໄປທຳບຸນ, ໂດຍສະເພາະແມ່ນຮ່ວມຕັກບາດ ແລະ ຖວາຍກອງບຸນແດ່ພະສົງໝູ່ໃຫຍ່ ລວມ 89 ອົງ ເພື່ອນຳວັດຖຸປັດໄຈສ້າງສາພັດທະນາວັດ ໃຫ້ກາຍເປັນສູນລວມທາງຈິດໃຈຂອງຊາວພຸດ ແລະ ກາຍເປັນຈຸດໝາຍປາຍທາງອີກຈຸດໜຶ່ງຂອງນັກທ່ອງທ່ຽວ ທີ່ຕິດພັນກັບການທ່ອງທ່ຽວທາງວັດທະນະທຳໃນອະນາຄົດ.